ມາ ທຸກຄົນດີໃຈບໍ່? ຕອນນີ້ເຮົາເດີນທາງມາເລີ່ມເຫັນຮູບຮ່າງໜ້າຕາເວັບໄຊເຮົາເປັນຮູບເປັນຮ່າງ ເວັບໄຊກ່ຽວກັບຂາຍ Asian Food to Door ຫຼືຈະໃສ່ Asian Shop to Door ຍັງບໍ່ຮູ້ເທື່ອວ່າຈະຕັ້ງແນວໃດເນາະ. ແຕ່ສິ່ງທີ່ມື້ນີ້ເຮົາຈະມາແນະນຳທຸກຄົນຮູ້ກ່ຽວກັບເມນູຢູ່ນີ້ວ່າເຮົາຕັ້ງຈັ່ງໃດ ເຮັດຈັ່ງໃດ ເພື່ອໃຫ້ມັນອອກມາແນວນີ້. ເລີ່ມຕົ້ນທຳອິດເຮົາກໍເຂົ້າມານີ້ກ່ອນ. ທຳອິດເຂົ້າມາ Dashboard Appearance ເມນູ ເມນູຢູ່ນີ້ເນາະ. ໃນທີ່ນີ້ເຮົາສາມາດປັບແຕ່ງໄດ້ເນາະ ວ່າເຮົາຈະຕ້ອງການແນວໃດ. ຄື Main ໂຕນີ້ເຮົາເອີ້ນວ່າ Main Menu ນີ້ ມີ Home ມີ Shop ມີ Cart ມີ Contact ຢ່າງເຊັ່ນວ່າ Shop ນີ້ເຮົາເລື່ອນລົງມາ ມັນກໍມີລາຍການສິນຄ້າຢູ່ນີ້ເນາະ ຫຼືເຮົາຈະປ່ຽນກໍຕາມຫຼັງ. ໃນທີ່ນີ້ເຮົາຊິມາຍົກຕົວຢ່າງໃຫ້ເບິ່ງເນາະ ຢ່າງເຊັ່ນວ່າໂຕນີ້ Home ຂຶ້ນກ່ອນ Shop ຢູ່ນີ້. ໃນທີ່ນີ້ເຮົາສາມາດປັບແຕ່ງໄດ້ຄືກັນເດີ້. ບາງຄົນວ່າຢາກຕ້ອງການໃຫ້ມັນເປັນເມນູຍ່ອຍກໍໄດ້. Cart ເຮົາຕ້ອງການຢາກໃຫ້ມັນອັບຂຶ້ນໄປເນາະ ເຮົາສາມາດປັບປ່ຽນໄດ້ເດີ້. ຢ່າງເຊັ່ນວ່າ Shop ເຮົາຢາກເອົາມາໄວ້ທຳອິດ ມັນກໍໄປ 1 ເຖິງ 5. Cart ເຮົາມາໄວ້ທຳອິດ ໂຕນີ້ຖືວ່າເປັນເມນູຍ່ອຍແລ້ວເນາະ ຄັນເອົາມາໄວ້ຂ້າງທາງໃນນີ້ເນາະ Cart ໂຕນີ້ມັນຈະຫາຍໄປ. ເຮົາລອງ refresh ເບິ່ງວ່າມັນຈະມີຫຍັງປ່ຽນແປງບໍ່. ເຮົາມາລອງເບິ່ງເນາະ ຫຼັງຈາກທີ່ເຮົາປັບແລ້ວ ເຮົາກໍກົດ Save. ເອົາໃໝ່ ຫຼັງຈາກທີ່ເຮົາເຫັນວ່າ Shop ຢູ່ນີ້ ເມນູຢູ່ນີ້ Cart ໂຕນີ້ ເຮົາຢາກຫຍໍ້ເຂົ້າມາອີກ Contact ໃຫ້ມັນໜ້ອຍລົງ ເພື່ອຊ່ອງວ່າງໂຕນີ້ໃຫ້ມັນໜ້ອຍລົງ ເມນູໂຕນີ້ມັນກໍຈະໜ້ອຍລົງ. ກົດ Save ກົດ Save. ແຕ່ເກົ່າເຮົາມີຫ້າຢູ່ລາຍການຢູ່ໃນເມນູນີ້ Refresh ນີ້ເຮົາກໍເຫຼືອເຂົ້າມາຢູ່ສາມລາຍການນີ້ Shop ແຕ່ເກົ່າເຮົາຢູ່ນີ້ ນີ້ ຖ້າເຮົາບໍ່ມັກ ເຮົາກໍປັບຄືນ ກົດ Save. ນີ້ກໍກັບມາຄືນເນາະ Shop Home Cart Checkout Contact. ນີ້ແມ່ນກ່ຽວກັບການປັບແຕ່ງກ່ຽວກັບເມນູເຮົາເນາະ. ສຳລັບຄລິບຕໍ່ໄປ ເຮົາຈະມາອະທິບາຍກ່ຽວກັບການເລືອກສີຂອງເວັບໄຊໃຫ້ມັນເຂົ້າກັນກັບຜະລິດຕະພັນຂອງເຮົາ. ເຮົາຈະມາເບິ່ງວ່າເປັນແນວໃດ. ແລ້ວພົບກັນ. ລາກ່ອນ.